ນີ້ພີ່ນ້ອງ ໝ່ອງອັນນັ້ນກໍເປັນ ເພິ່ນຍັງບໍ່ທັນໄດ້ເຈາະຮູເນາະ. ໃຫ້ເພິ່ນເຈາະຮູອັນລ້າງນ້ຳອອກເດີ ບາດນີ້ເດີ. ໂດຍ. ໝ່ອງເຈົ້າອາບນ້ຳໃຫ້ມັນໄຫຼລົງພຸ້ນເລີຍເນາະ. ໂອ້ ງາມເດ້ພີ່ນ້ອງເອີຍ. ແຕ່ວ່າແບ້ຢາກຢຽບໜ້ອຍໜຶ່ງເນາະ. ນີ້ ອັນນີ້ເພິ່ນກໍຕໍ່ຂໍ້ອັນນີ້ຂຶ້ນໄປຮຽບຮ້ອຍ. ໂອ້ ເອົາ ດີໃຈນຳຄອບຄົວຂອງເພິ່ນພີ່ນ້ອງ. ໃສ ຮຶບ ເຮັດວຽກ ປາ ຮຶບ ປູ ໂອ້ ພີ່ນ້ອງເອີຍເນາະ ຄັກເດ້ນີ້. ໂອ້ຍ ໃຫຍ່ແລ້ວອັນນີ້ເນາະ. ໃຫຍ່ໜ້ອຍໜຶ່ງ ໄວອີ່ຫຼີພີ່ນ້ອງເອີຍເນາະ. ອໍ ໂຕ ຫາກະປ່ອຍນີ້ກໍໄດ້. ອູ້ ຍຸບໆຢູ່ ຖົງໜຶ່ງ ເພາະວ່າບ່າວຈັນຊື້ມາຖົງລະ 150,000 ເນາະ. ຕີໄປໂຕນີ້ໄດ້ຫຼາຍກວ່າ ເພາະວ່າປາພວກນີ້ນັ້ນຊິຖືກກວ່າ ຊິຖືກກວ່າປາດຸກ. ໂອ້ ພີ່ນ້ອງ ອັນນີ້ເປັນປານິນໂຕນີ້. ເທ ຄ່ອຍເທອອກ ຄ່ອຍເທລົງ. ພໍ ປາເຕັ້ນໂຕນີ້ ໃຊ່ ປາເຕັ້ນ ປາເກັດແລບ ປາເພ້ຍອັນນີ້ພີ່ນ້ອງ ປາຄ້າຍໆອັນນັ້ນ. ອໍ ເບິ່ງເດີ ເບິ່ງເດີ ຄ່ອຍເດີ ຄ່ອຍເດີ ຄ່ອຍເພິ່ນແລ່ນອອກ. ນີ້ ໂອ້ ບໍ່ມີໂຕຕາຍຈັກໂຕເດີພີ່ນ້ອງເນາະ ໂຕນີ້ ຖືວ່າລອດປອດໄພ. ອໍ ໃຫຍ່ໂຕນີ້ເນາະ. ອໍ ໂຕ ໂອ້ຍ ເບິດນີ້ພີ່ນ້ອງເອີຍເນາະ ໃຫຍ່ເບິດນີ້ ຊ່ຳຊິເກນນີ້. ເນາະ ໂອເຄ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະໄດ້ເດີນທາງເນາະ ຂຶ້ນມາຮອດຈອດເຖິງ ພີ່ນ້ອງເອີຍ ໝູ່ບ້ານຂອງນ້ອງງາມເນາະ ມາຕາມງານຂອງຊ່າງເພິ່ນຢູ່ພີ້ ພີ່ນ້ອງເອີຍເນາະ. ເພິ່ນ ປາໂທ້ເນາະ ເຮັດຮຽບຮ້ອຍເບິດແລ້ວ ອັນນີ້ພີ່ນ້ອງ ເຮັດອ່ອງຕ່ອງຢູ່ ຍັງເຫຼືອແຕ່ສັງກະສີກັບໃສ່ໃບປະຕູກໍແລ້ວແຫຼະເນາະ ເອື້ອຍເນາະ ນີ້ເນາະ. ໂດຍ. ອໍ ແວ່ຢຽບບໍ່ນີ້? ແວ່ ບໍ່ເປັນຫຍັງດອກ ດຽວໃຫ້ຊ່າງເພິ່ນອັນຖູໃໝ່ອີກມື້ອື່ນເດີ. ໂດຍ. ເພິ່ນເມືອແລ້ວບໍ່ຊ່າງນີ້? ເມືອແລ້ວ ລາວແຕ່ ແຕ່ເວັນພຸ້ນ. ເພິ່ນຖ້າແຕ່ສັງກະສີກັບມຸງກັບໃບປະຕູບາດນີ້ເນາະ. ໂດຍ. ເອົາ ສະບາຍດີ. ສະບາຍດີ. ງາມບໍ່? ງາມບໍ່? ງາມເນາະ. ງາມ ເນາະ. ນີ້ພີ່ນ້ອງ ໝ່ອງອັນນັ້ນກໍເປັນ ເພິ່ນຍັງບໍ່ທັນໄດ້ເຈາະຮູເນາະ. ໂດຍ. ໃຫ້ເພິ່ນເຈາະຮູອັນລ້າງນ້ຳອອກເດີ ບາດນີ້ເດີ. ໂດຍ. ໝ່ອງເຈົ້າອາບນ້ຳໃຫ້ມັນໄຫຼລົງພຸ້ນເລີຍເນາະ. ໂອ້ ງາມເດ້ພີ່ນ້ອງເອີຍ. ແຕ່ວ່າແບ້ຢາກຢຽບໜ້ອຍໜຶ່ງເນາະ. ນີ້ ອັນນີ້ເພິ່ນກໍຕໍ່ຂໍ້ອັນນີ້ຂຶ້ນໄປຮຽບຮ້ອຍ. ໂອ້ ເອົາ ດີໃຈນຳຄອບຄົວຂອງເພິ່ນພີ່ນ້ອງເອີຍເນາະ ມີຫ້ອງນ້ຳຫ້ອງທ່າໃຊ້ເນາະ. ບາດທີນີ້ກໍບໍ່ຕ້ອງເຂົ້າປ່າເຂົ້າດອນອີກຕໍ່ໄປເນາະ. ກໍເໝາະເລີຍ ເຮືອນລາວມັນເປັນຫຼັງບ້ານພີ່ນ້ອງເອີຍ ລົງໄປພຸ້ນເລີຍ ອາບນ້ຳກໍໄຫຼອອກພຸ້ນເລີຍເນາະ ບໍ່ເປື້ອນອີກເນາະ. ໂອ້ ຄັກໆ ອັນນີ້ຕົ້ນໝາກ ໝາກກ້ຽງ. ນີ້ລະ ໄປຊື້ແລ້ວບໍ່ເກີບໂຕ? ຊື້ແລ້ວ. ອັນນີ້ບໍ່? ແມ່ນ. ເນາະ ໃສ່ເກີບຫາໜໍ່ໄມ້ເດີບາດນີ້ເດີ. ມື້ອື່ນຊິມາຫາໃໝ່ເນາະ. ໂດຍ. ພີ່ນ້ອງເອີຍເນາະ ຊ່າງເພິ່ນເມືອແລ້ວມື້ນີ້ເນາະ. ພີ່ນ້ອງເອີຍ ບໍ່ເປັນຫຍັງ ໃຫ້ເພິ່ນ ມື້ອື່ນດຽວຊິຊື້ສັງກະສີມາໃຫ້ກັບໃບປະຕູກໍສຳເລັດແລ້ວພີ່ນ້ອງເອີຍເນາະ. ນີ້ ອັນນີ້ເປັນໄມ້ທີ່ມັນເຫຼືອ ໄມ້ມັນເຫຼືອນີ້ກະອັນ ມີແຕ່ເກັບໄວ້ເດີເນາະ ເກັບໄວ້ໃຫ້ຊ່າງ. ມັນຍາວໂພດເນາະ. ເອົາເກັບໄວ້ເຮັດອັນຕຽງນັ່ງຫຼິ້ນເດີ. ຍັງງາມຢູ່ເດ້ ຍັງສົ້ນມັນຍາວຢູ່ພີ່ນ້ອງເອີຍເນາະ. ສົ້ນຍາວຢູ່ ເພາະວ່າ ໄມ້ມັນຍາວໄດ້ ໄມ້ 5 ແມັດ ພີ່ນ້ອງເນາະ ຕ້ອງໄດ້ຕັດວ່າຊັ້ນຊະ. ເອົາ ສຳເລັດແລ້ວ ພີ່ນ້ອງເອີຍເນາະ ອີກຫຼັງໜຶ່ງ ກະມື້ອື່ນຄືຊິສຳເລັດວ່າຊັ້ນຊະ ໃສ່ສັງກະສີ ໃສ່ ອັນນີ້ກະຄືຊິແລ້ວແລ້ວບາດນີ້ເນາະ. ບັນຍາກາດຕອນບ່າຍ 4 ໂມງແລງ ພີ່ນ້ອງເອີຍເນາະ. ຍັງຫຼັງນັ້ນບາດນີ້ ຫຼັງນັ້ນກະຊິສັ່ງດິນບລັອກກັບປູນເນາະ ມາເພີ່ມອີກ. ປູນເພິ່ນຍັງເຫຼືອຈັກກະສອບເອື້ອຍ? ເຫຼືອສອບໜຶ່ງ. ໂທ້ ນີ້ຊາຍກໍຍັງ ພີ່ນ້ອງເອີຍເນາະ ໃຫ້ເຮັດຕົວນັ້ນກໍອີກເນາະ. ນ້ອງເພິ່ນໄປໃສລະ? ເທິງເຮືອນບໍ່? ເປັນນີ້ໃດ ເປັນນີ້ໃດ ເພິ່ນນອນບໍ່? ນອນກັບພໍ່. ພີ່ນ້ອງເອີຍເນາະ ເອົາ ເຂົ້າແລ້ວບໍ່? ຫ້ອງນ້ຳເຂົ້າແລ້ວບໍ່? ຍັງຢູ່. ໂອ້ ພີ່ນ້ອງເອີຍ ເບິ່ງກ່ອນເນາະ. ນີ້ ຫ້ອງນ້ຳຫ້ອງທ່າເພິ່ນຍັງບໍ່ທັນໄດ້ອອກ ຍັງບໍ່ໄດ້ເຂົ້າວ່າຊັ້ນ ພີ່ນ້ອງເອີຍ. ເປັນໝູ່ບ້ານທີ່ ນີ້ເນາະ ຍັງບໍ່ສຳເລັດ ພີ່ນ້ອງເອີຍເນາະ ກໍຍັງອັນນ່າໃຫ້ຊ່າງເພິ່ນເຮັດຫ້ອງນ້ຳໃຫ້ມັນແລ້ວກ່ອນ ຈັ່ງອັນນັ້ນກັນວ່າຊັ້ນຊະ ຈັ່ງວ່າເນາະ. ໂຕ ເອົາ ຕັດພາບມາທາງພີ້ບາດທີນີ້ ພີ່ນ້ອງເອີຍເນາະ ມາອັບເດດນ້ອງປູນ້ອງປາ ນ້ອງງາມເພິ່ນເນາະ. ຮົ່ມເຢັນຄັກແລ້ວແບບນີ້ ພີ່ນ້ອງເອີຍເນາະ. ໃສ ຮຶບ ເຮັດວຽກນີ້ ປາ ຮຶບ ປູ ໂອ້ ພີ່ນ້ອງເອີຍເນາະ ຄັກເດ້ນີ້. ໂອ້ຍ ໃຫຍ່ແລ້ວອັນນີ້ເນາະ. ໃຫຍ່ແລ້ວ ໄວອີ່ຫຼີ ພີ່ນ້ອງເອີຍເນາະ. ອໍ ໂຕ ຫາກະປ່ອຍນີ້ກໍໄດ້. ອູ້ ຍຸບໆຢູ່ ຫຼາຍອີ່ຫຼີບາດນີ້ ພີ່ນ້ອງເອີຍ. ເຈົ້າເກືອມື້ສອງເທື່ອບໍ່? ພີ່ນ້ອງ ເຊົ້າແລງ ເຊົ້າແລງເນາະ. ນີ້ໆ ພີ່ນ້ອງເອີຍ ຊິແມ່ນເພິ່ນກໍຢາກອີ່ມແດ່ແລ້ວນີ້ເນາະ. ນ້ຳໂອເຄເລີຍບາດນີ້ ພີ່ນ້ອງເອີຍ. ເອົາອັນນີ້ໄປໃສ່ໂຕນັ້ນອີກແດ່ ຍວມເອົາໄປໃສ່ໜອງໂຕເຈົ້າພຸ້ນ ໂຕນະເນາະ. ເພາະວ່າຊິເອົາປາມາປ່ອຍໃຫ້ໄດ້ມື້ນີ້ເນາະ. ເອົານີ້ ເອົາໂຕນີ້ໄປໃສ່ພຸ້ນອີກໜ້ອຍໜຶ່ງເນາະ. ໂອ້ ໂຕນີ້ງາມແລ້ວບາດນີ້ ພີ່ນ້ອງເອີຍ. ໃຫຍ່ໄວອີ່ຫຼີ ເຈົ້າເອົາມາມື້ນັ້ນນ້ອຍໆເນາະ. ໂອ້ ຄັກໆໆ ພີ່ນ້ອງເອີຍ ຜັກອັນນີ້ເນາະ ໜ້ອຍດຽວ. ເອົາໄປຜັກນັ້ນນຳ ຢາຍໄປພຸ້ນນຳ. ໂອ້ຍເນາະ. ເອົາ ນ້ອງງາມເພິ່ນເປັ່ງນ້ຳໃສ່ໃໝ່ ພີ່ນ້ອງເອີຍ ເພາະວ່າມື້ກ່ອນນະມັນ ເພິ່ນເປັ່ງນ້ຳໂຕນີ້ອອກເນາະ ກໍເລີຍໃຫ້ໃສ່ນ້ຳໃໝ່ອີກ. ເອົາຮອດກັນເກົ່າມັນພີ້ເດີນ້ອງເດີ ນ້ຳເດີ. ມັນຈັ່ງເຢັນ. ພໍແລ້ວເນາະ ພໍແລ້ວ ເອົາປະໄວ້ພຸ້ນນຳ. ໂອ້ຍ ພີ່ນ້ອງເອີຍເນາະ. ຢາກໄດ້ຄືໂຕນີ້ນະ ງາມໆນີ້ ເຫັນບໍ່ ນີ້ເນາະ. ເບິດແລ້ວຕິ? ຍາມພົ້ນຂະໜາດມາກໍໄດ້ແລ້ວ. ສັກໜ້ອຍມັນອອກອີກ ສັກໜ້ອຍມັນແຜ່ແລ້ວກໍຈຶ່ງເອົາໄປແບ່ງໄປຝັ່ງນັ້ນອີກເດີ. ນີ້ ໂອ້ຍ ງາມໂຕນີ້ ຄັກເນາະ ໜອງປາດຸກນີ້ ພີ່ນ້ອງເອີຍ ຄັກໆໆ ລອດແລ້ວໂຕນີ້. ກະເຮົາເບິ່ງນ້ຳມັນດຳ ມັນອັນນັ້ນແຮງພຸ້ນ ຈັ່ງປ່ຽນມັນເດີ ບໍ່ຕ້ອງປ່ຽນງ່າຍປານໃດກໍໄດ້ ດຽວມັນຊິຕາຍ. ເຮົາຕ້ອງນ້ຳເລື້ອຍແລ້ວມັນບໍ່ໃຫຍ່ເດ້ເນາະ. ໃຫ້ມັນ ນ້ຳ ຮູ້ສຶກວ່ານ້ຳມັນດຳ ມັນອັນນັ້ນ ຜູ້ສົກກະປົກແຮງ ຜູ້ຈັ່ງອັນນັ້ນເນາະ. ນີ້ນ້ອງເພິ່ນ ໂອ້ ອັນນີ້ມື້ນັ້ນນ້ອຍໆໜຶ່ງ ພີ່ນ້ອງເອີຍ. ໂອ້ ໃຫຍ່ໄວເດີອັນນີ້ເນາະ. ອ່ະ ໄປພຸ້ນ ເອົາໄປພຸ້ນ ຮຶບ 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 ຮຶບ. ດຽວເພິ່ນແຜ່ເນາະ. ນີ້ ເອົາ ມື້ນີ້ກະທາງບ່າວຈັນຊື້ປາມາເພີ່ມໃຫ້ນ້ອງເພິ່ນ ອີກເປັນພວກປາປາກ ປາກິນຫຍ້າ ປານິນເນາະ ສາມສາຍພັນຮອບນີ້. ເນາະ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເນາະ. ມື້ນີ້ພໍ້ກັນມື້ນີ້ພີ່ນ້ອງ ທາງບ່າວຈັນກະພີ້ແຫຼະເນາະ ເອົາປູເອົາປາມາເພີ່ມໃຫ້ນ້ອງງາມອີກ ຖືວ່າໜອງໂຕນັ້ນຖືວ່າສຳເລັດພີ່ນ້ອງເອີຍເນາະ ບໍ່ໂຕນັ້ນຖືວ່າໂອເຄເນາະ ປາດຸກ. ມາລຸ້ນເບິ່ງບໍ່ນີ້ພີ່ນ້ອງເອີຍເນາະ ຊິເປັນຕາມສາມສາຍພັນ ເອົາປາກິນຫຍ້າ ແລ້ວກະປານິນ ແລ້ວກະປາປາກພີ່ນ້ອງເອີຍເນາະ. ນີ້ ປາລຸງເບິ່ງກ່ອນເນາະ ເບິ່ງ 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 ເທເບິ່ງກ່ອນເດີ ພີ້ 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 ມາໃຜ ມາພີ້ ເນາະ ໃສ່ ໃສ່ເບິ່ງກ່ອນເນາະ ໜຶ່ງ ສອງ ໃຫ້ຍຶງຂຶ້ນແດ່ ປາລຸງເພິ່ນເບິ່ງແດ່ ຮຶບ ໂອ້ ພີ່ນ້ອງເອີຍເນາະ ຊິບໍ່ໄດ້ໝົກກິນຊະບໍ່ເນາະນີ້. ເອົາປະລົງນີ້ກ່ອນເນາະ ເອົາປະຖິ້ມລົງນ້ຳຫັ້ນໂລດ ປຶບ ບໍ່ໃຫ້ເດັກນ້ອຍລົງເດັດຂາດເດີບາດນີ້ເດີ ເນາະ ບໍ່ໃຫ້ເພິ່ນມາໃກ້ເລີຍ ເພາະວ່າຢ້ານຕົກນ້ຳຕົກໃນກໍແມ່ນ ແລ້ວກໍປູປາຕາຍແລ້ວພີ່ນ້ອງເອີຍເນາະ. ນີ້ ໃຫ້ເພິ່ນປັບອັນນັ້ນກ່ອນໜ້ອຍໜຶ່ງເນາະ ເພາະວ່ານ້ຳນ້ອງງາມເພິ່ນເປັ່ງອອກພີ່ນ້ອງເອີຍ ກໍເລີຍຕ້ອງໄດ້ເປັ່ງໃສ່ໃໝ່ ໃຫ້ມັນພຽງກັນຄືເກົ່າເດີນ້ອງເດີ ກັນໝ່ອງເກົ່າເລີຍເນາະ ໃຫ້ສ່ຳເກົ່າເນາະ. ຕູ້ພໍ່ ໃຊ້ຂອງພໍ່ແລ້ວ ພໍແຕ່ສ່ຳນັ້ນບໍ່? ໃຫ້ມັນຍາວ ໃຫ້ມັນຍາວໄປພຸ້ນ ຄຳຊິໃຫ້ຍາວ ຄຳກວ້າງບໍ່ພໍແລ້ວ ກວ້າງເດີ ໃຫ້ມັນຍາວເດີ ຄຳວ່າຢາກຂຸດໃຫ້ມັນຍາວແລ້ວຂຸດ ຄຳວ່າພໍສ່ຳນີ້ກໍໄດ້ແຫຼະພໍ່ ພໍສ່ຳນັ້ນແຫຼະເນາະ ເດັດໆ ເຮັດປູກຜັກປູກຫຍ້າເອງເລີຍ. ນີ້ມັນກໍສ່ຳນີ້ກໍງາມແລ້ວນີ້ເນາະ ສ່ຳແລ້ວ ສ່ຳກັນໄດ້ກັບປາດຸກນີ້ ນີ້ກໍງາມແລ້ວ ນີ້ກໍໄດ້. ເອົາລົງໄປເຮົາໄດ້ ເຮົາກໍກິນນຳເລີຍກໍໄດ້ ບໍ່ເປັນຫຍັງດອກ ເຮົາໄດ້ສອງຫ້ອງລະ ເຮົາຫ້ອງໜຶ່ງພໍ. ຫ້ອງໜຶ່ງເພິ່ນກໍສ່ຳຊິກິນເດ້. ໂອ້ ຜັກອັນນີ້ງາມພີ່ນ້ອງເນາະ ສ່ວນໂຕບ່າວຈັນມັກຜັກອັນນີ້ ນີ້ເອົາມາມື້ນັ້ນນ້ອຍໆໜຶ່ງ ໃຫຍ່ໄວດີເນາະ ເຕັມອັນນີ້ແຫຼະເນາະ ອະນາຄົດນີ້ມັນກໍຊິລາມໄປເລື້ອຍໆເນາະ. ນ້ອງນີ້ມັນຫຼາຍແຕ່ເກົ່າ ໄປຫາມາອີກແລ້ວນ້ອງເດີ ເອົາມາໃສ່ໃຫ້ມັນເປັນຮົ່ມຄືໂຕນີ້ເນາະ ໃຫ້ມັນງາມແບບນີ້ ຕາກໍງາມເດີເນາະ. ເອີຍ ພີ່ນ້ອງເອີຍ ເພິ່ນເກືອແລ້ວ ແຕ່ເບິ່ງເທື່ອໜຶ່ງແລ້ວນີ້ ມັນຈັ່ງບໍ່ກິນປານໃດນີ້ເນາະ. ເກືອກ້າມັນກິນເບິດ ຄັນມັນກິນບໍ່ເບິດ ອັນນັ້ນ ມັນຊິເຮັດໃຫ້ນ້ຳເນົ່າເດີນ້ອງເດີ ຫຼັກການແບບຊັ້ນເນາະ. ເອົາອັນນີ້ເອົາຂຶ້ນໄວ້ຄືເກົ່າ. ເອົາລົງໄປປ່ອຍຢູ່ເຈົ້າບາດນີ້ອັນໜຶ່ງ ລົງຢູ່ນີ້ ລົງໂລດ ລົງໄປເລີຍ. ແກ້ອອກບາດ ດຶງເລີຍ ດຶງປຶບໂລດ ດຶງໂລດນ້ອງ ບໍ່ເຮັດແບບນັ້ນ ຈັບແລ້ວດຶງຊິບໍ່ ດຶງອັນ ເຫັນບໍ່ ມັນງ່າຍໆເນາະ. ຄ່ອຍເດີ ຄ່ອຍເດີ ໃຫ້ປ້າລຸງເພິ່ນເບິ່ງແດ່ ອ້າວ ເອົາຂຶ້ນໄວ້ ເອົາໄວ້ໃສ່ອັນຖົງຢາງມັນ. ອັນນີ້ເປັນປາປາກໂຕນີ້ພີ່ນ້ອງເອີຍເນາະ ປາປາກ. ເອົາ ໂອເຄ ຄ່ອຍໆ ຄ່ອຍໆເນາະ ປຶບ ໄລ່ອອກແລ້ວນີ້ພີ່ນ້ອງເນາະ. ໂອ້ ປະມານ 200 ໂຕ ຖົງໜຶ່ງ ເພາະວ່າບ່າວຈັນຊື້ມາຖົງລະ 150,000 ເນາະ. ຕີໄປໂຕນີ້ໄດ້ຫຼາຍກວ່າ ເພາະວ່າປາພວກນີ້ນັ້ນຊິຖືກກວ່າ ຊິຖືກກວ່າປາດຸກ. ໂອ້ ພີ່ນ້ອງ ໄປລະ ອັນນີ້ປາປາກໂຕນີ້ ໂຕນີ້ນັ້ນສຽງໄອຊິກະເຕັ້ນເດີ ມັນຊິເຕັ້ນລົງເລັງລົງເລັງ. ເອົາ ແກ້ອີກ ແກ້ອີກ ດຶງປຶບໂລດ. ໂຕນີ້ເປັນໜອງປະສົມເດີພີ່ນ້ອງເນາະ ບ່າວຈັນເຮັດເປັນໜອງປະສົມ ເພາະວ່າໃຫ້ດຶງ ຮຶບ ດຶງ ແທກໄວ້ ແທກປູດນີ້ ແທກໃຫ້ໄປ. ເອົາ ນ້ອງທິງບໍ່ຢູ່ເນາະ ໄປເຮັດວຽກແລ້ວ. ເອົາໃຫ້ເພິ່ນເພີ່ມນ້ຳອີກພີ່ນ້ອງ ມັນມັກຊົນຜັກເນາະ ປ່ອຍປຸບກໍແລ່ນເຂົ້າຜັກໂລດພີ່ນ້ອງເອີຍ. ໂອ້ ປານີ້ມັນມັກໄປເປັນໝູ່ເດ້ໂຕນີ້. ອ້າວ ກິນ ໂອເຄ ປ່ອຍເລີຍ. ຫ້າມເດັກນ້ອຍລົງເດັດຂາດເດີນ້ອງເດີ ຫ້າມເພິ່ນມາຢູ່ໃກ້ອີກ ເພິ່ນເດັກນ້ອຍຕົກບໍ່ໄດ້ເນາະ. ອຶບ ອຶບ ອັນນີ້ເປັນປານິນໂຕນີ້ ເທ ຄ່ອຍເທອອກ ຄ່ອຍເທລົງ. ພໍເນາະ ໂອເຄ. ໂທ້ ຜູ້ ປະສົມກັນບາດນີ້ພີ່ນ້ອງ ເນາະ ເປັນປາປະສົມ ເພາະວ່າປານິນກັບປາປາກຢູ່ນຳກັນບາດນີ້. ເອົາໃຫ້ນ້ອງເພິ່ນເປັ່ງນ້ຳໃສ່ນຳ ເພາະວ່າຕ້ອງໃຫ້ນ້ຳມັນພຽງກັນເກົ່າພີ້ແຫຼະເດີ. ຫາຜັກໃສ່ຫຼາຍໆ ດຶງອອກ. ໂຕນີ້ເປັນປາອີ່ຫຍັງນໍໂຕນີ້ ປາເກັດແລບໂຕນີ້. ນີ້ພີ່ນ້ອງເອີຍເນາະ. ເບິ່ງ ເບິ່ງຢູ່ນ້ອງ ມາໃຫ້ອັນປ້າລຸງເພິ່ນເບິ່ງແດ່ ນີ້. ປາເຕັ້ນໂຕນີ້ ປາເກັດແລບ ປາເພ້ຍອັນນີ້ພີ່ນ້ອງ ປາຄ້າຍໆອັນນັ້ນ. ອໍ ເບິ່ງເດີ ເບິ່ງເດີ ຄ່ອຍເດີ ຄ່ອຍເດີ ຄ່ອຍເພິ່ນແລ່ນອອກ. ນີ້ ໂອ້ ບໍ່ມີໂຕຕາຍຈັກໂຕເດີພີ່ນ້ອງເນາະ ໂຕນີ້ຖືວ່າລອດປອດໄພ. ອໍ ໃຫຍ່ໂຕນີ້ເນາະ. ອໍ ໂຕ ໂອ້ຍ ເບິດນີ້ພີ່ນ້ອງເອີຍເນາະ ໃຫຍ່ເບິດນີ້ ຊ່ຳຊິເກນນີ້ ເຕັມໜອງເລີຍ. ໂຕ ເອົາຫາຜັກມາໃສ່ເດີນ້ອງເດີ ນີ້ມັນຈັ່ງຮົ່ມເດີເນາະ. ຄຳເອົາຜັກມາ ຫຍ້າ ເອົາຫຍັງມາໃສ່ນີ້ ມັນຮ້ອນເດ້ຕອນເວັນນີ້. ໂອເຄເນາະ ຍັງໂຕໜຶ່ງ. ບໍ່ເປັນຫຍັງ. ອໍ ໂທ້ ເນາະ ຕິໂຕ ຄັກໆໆໆ ພີ່ນ້ອງເອີຍ. ເອົາ ເປັ່ງນ້ຳໃສ່ບາດນີ້ ໃຫ້ມັນໄດ້ລະດັບນ້ຳຊ່ຳໂຕພຸ້ນແຫຼະ. ອໍ ໂທ້ ໂອເຄ ບາດນີ້ເນາະ ຊື້ມາເພີ່ມໃຫ້ອີກພີ່ນ້ອງເອີຍເນາະ. 450,000 ຖົງລະ 150,000 ວ່າຈັນຊື້ເນາະ. ຖົງລະ 150,000. ປະມານ 600 ກວ່າຊີວິດ ປະສົມໜອງນີ້ ມີທັງປານິນ ແລະ ປາປາກ ປາກິນຫຍ້າ ສາມສາຍພັນເນາະ. ເອົາ ພີ່ນ້ອງເອີຍ ກະລຸ້ນເບິ່ງ ລຸ້ນໄປນຳກັນເນາະ ວ່າຊິໄດ້ກິນ ຫຼືວ່າຊິໄດ້ຫຍັງ ກະຕິດຕາມເດີເນາະ ພີ່ນ້ອງເນາະ. ໂຕນີ້ນີ້ລອດປອດໄພແລ້ວ ນ້ອງງາມຊ່ຳຊິຂາຍ ໃຫຍ່ຊ່ຳພີ່ນ້ອງເອີຍ ໂຕນີ້ເນາະ ປາດຸກ. ໂອ້ ລາວເກືອແລ້ວ ຕາມເບິ່ງມັນກະເລີຍອັນນັ້ນ ມັນກະເລີຍບໍ່ອອກ ມັນກະເລີຍບໍ່ອອກມາກິນເນາະ. ໄປຫາຜັກນີ້ເດີ ຫາຢູ່ໃສກະໄດ້ ຫາມາໃສ່ໃຫ້ມັນຫຼາຍໆເນາະ. ລົງມຸດເອົາຢູ່ນຳນ້ຳນຳໃນ ລົງຫາເອົາ ແລ້ວກະມາຖິ້ມໃສ່ ໃຫ້ມັນເຕັມໜອງນີ້. ຊັ້ນບໍ່ໄດ້ເດ້ນີ້ພີ່ນ້ອງເອີຍ ປາບໍ່ເຫັນບໍ່ຫຼາຍຊ້ຳ ມັນຮ້ອນຕອນເວັນນີ້. ໂອ້ຍ ໃຄຢູ່ມັນຕອນທ່ຽງນີ້. ເອົາຕົ້ນກ້ວຍກໍໄດ້ ນີ້ຕົ້ນກ້ວຍມາປູກນີ້ ມັນຈັ່ງຮົ່ມເດ້ ອະນາຄົດ. ນີ້ປູກໜຶ່ງ ສອງ ສາມ ສີ່ຕົ້ນ ລຽນກັນນີ້ ປູກຫ່າງໆມາພີ້ກໍໄດ້ ເຜື່ອມັນແຕກໜໍ່ອອກ. ທາງນີ້ກໍຮົ່ມ ທາງນັ້ນກໍຮົ່ມ ໂອ້ຍ ບໍ່ ເຢັນເບິດມື້ບາດນີ້. ນີ້ຫາຂໍໜໍ່ມັນ ຂຸດເອົາມາຂຸດເດີ ເອົາຕົ້ນກ້ວຍມາໃສ່ອີກພີ່ນ້ອງເອີຍເນາະ ມັນຈັ່ງເຢັນເດີ. ອ້າວ ເປັນຄອບຄົວແລກພີ່ນ້ອງໃນໝູ່ບ້ານນີ້ເນາະ ລ້ຽງປາ. ກະ ແຕ່ມິດນີ້ບໍ່ມີໝູ່ຢາກເຮັດນຳເລີຍ ແຕ່ວ່າພໍເຫັນນ້ອງງາມລ້ຽງ ໃຜກໍຢາກໄດ້ບາດນີ້ເນາະ. ນີ້ ເອົາ ລອງເບິ່ງ ລອງເບິ່ງ. ນີ້ພີ່ນ້ອງເອີຍ ເອົາເນາະ ບ່າວຈັນໄປທາງອື່ນຕໍ່ກ່ອນມື້ນີ້ ດຽວມື້ອື່ນຊິມາຫາໃໝ່ເນາະ. ເຂົາມີຜັກມີຫຍັງກໍມາຖິ້ມໃສ່ຄືເວົ້າແຫຼະເດີນ້ອງເດີ. ເນາະ ໄປ ສຳມື້ນີ້ກໍຂອບມົກຂອບໃຈແມ່ເພິ່ນອີກແດ່ເນາະ ຊື້ປາມາໃຫ້ພີ່ນ້ອງເອີຍເນາະ ແມ່ວັນຄືເກົ່າເດີ. ໂດຍ ຂອບໃຈເດີ ແມ່ວັນ ສິລິເພັດ ຂໍໃຫ້ຢູ່ດີມີແຮງ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸຄົນຍືນຕະຫຼອດໄປຕະຫຼອດການເດີ. ໂດຍ ສາທຸເນາະ. ເອົາ ພີ່ນ້ອງເອີຍເນາະ ເປັ່ງນ້ຳ ຄ່ອຍເປັ່ງໃສ່ເນາະ ໃຫ້ມັນເຕັມເດີ. ໂອເຄ ພີ່ນ້ອງເອີຍເນາະ ໄປ ທາງບ່າວຈັນກໍຊິຂໍຈົບພາບດ້ວຍບັນຍາກາດປ່ອຍລູກປາມື້ນີ້ເນາະ. ກະວ່າ ໂອ້ໂຫ ພີ່ນ້ອງ ເຍອະໆຢູ່ປານີ້ ແຕ່ວ່ານ້ຳມັນຍັງບໍ່ມີອັນນັ້ນເນາະ ມີຜັກເນາະ ເອົາຜັກໃສ່ອີກເດີ. ເນາະ ໂອເຄ ພີ່ນ້ອງເອີຍເນາະ ທາງບ່າວຈັນກໍຂຶ້ນມາຮອດຈອດເຖິງເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ມາກໍ ປາດໂທ້ ບັນຍາກາດຄືດີງາມ ພີ່ນ້ອງເອີຍ ມື້ນີ້ເນາະ ແຈ່ມໃສ ໝອກຟ້າສີຄາມຍາມແລງ ພີ່ນ້ອງເອີຍເນາະ. ເອົາ ໂອເຄແລ້ວ ສຳລັບຄລິບນີ້ທາງບ່າວຈັນຂໍໂຕຈົບກ່ອນ ພີ່ນ້ອງເນາະ ພໍ້ກັນອີກຄລິບໜ້າແລ້ວກັນ. ຄລິບນີ້ຂໍທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນສ່ຳນີ້ເດີ. ເຈີກັນໃໝ່ເດີພີ່ນ້ອງເອີຍເນາະ. ສະບາຍດີ.